ສະບາຍດີນະຮະ. ມື້ນີ້ຄົນລ້າງລົດທີ່ເຮັດສວນເປັນໜ້ອຍໜຶ່ງເນາະ ມາກວດກາເບິ່ງໂຄງການນ້ອຍໆ ສວນພັກໃຈເຮົາ. ມື້ນີ້ກະເລີ່ມລົງນານລົງຫຍັງລະນີ້ ເລີ່ມເປັນແປງເປັນນານລະນີ້. ພຸ້ນຍັງ ທາງນັ້ນຍັງບໍ່ໄດ້ໄປແຕະໄປຕ້ອງມັນເທື່ອນັ້ນ. ເອົາໄປເທື່ອລະແຖວ ເທື່ອລະຫົວ ເທື່ອລະຫົວ. ເອົາ ຊິທັນບໍ່ນໍ ປີ 2026 ນີ້ ຊິເປີດສວນພັກໃຈຢ່າງເປັນທາງການນີ້ກະໄດ້. ຊິບໍ່ທັນກະຍ້ອນແມ່ຄ້າແມ່ຂາຍ ພໍ່ຄ້າຊາວຂາຍນີ້ລະ ເພາະວ່າສັ່ງຜັກມາຕະຫຼອດເນາະ ເພາະວ່າຕ້ອງຍາດເວລາໜ້າທີ່ໄປລ້າງຜັກ ໃຈຜັກ ເພື່ອປ້ອນເຂົ້າສູ່ຕະຫຼາດແຕ່ລະທີ່ແຕ່ລະໝ່ອງ. ໄປເບິ່ງດູມື້ນີ້ແມ່ບ້ານເຮົາອໍເດີໜັກບໍ່? ກຳລັງໃຈຢູ່ພຸ້ນສາມສີ່ຄົນ. ໂອ້ ທາງນັ້ນກະຍັງບໍ່ສຸດເທື່ອດອກ ຄ່ອຍຄືບຄ່ອຍຄານໄປເທື່ອລະບົດເທື່ອລະບາດເນາະ. ກິນເຂົ້າກະໄດ້ເທື່ອລະຄຳນີ້ ຍ່າງກະໄດ້ເທື່ອລະກ້າວນີ້ ເພິ່ນວ່າ. ອັນນີ້ຖືວ່າກຽມລົງລະນີ້ ໜ້າຈະລົງຫຍັງ ຜັກບົ້ງບໍ່ນີ້ ຫຼືວ່າເບິ່ງຕາມຊ່ວງມັນ. ຝັ່ງນັ້ນຖືວ່າລົງລຽບຮ້ອຍໝົດລະ ຫອມປ້ອມ ຫອມບົວ ກະຫຼ່ຳເຮົາກະເລີ່ມລົງເປັນທີ່ເປັນທາງລະ. ດຽວໄປຊ່ວຍແມ່ບ້ານກ່ອນ ມື້ນີ້ອໍເດີໜັກຢູ່ຕິ. ອໍເດີ 9 ໂມງເນາະ ປິດອໍເດີ ເພາະວ່າລົດແມ່ຄ້າມາຮອດ 9 ໂມງເຄິ່ງ ຖືວ່າລົງວຽງໝົດລະເນາະ. ເຮົາກະຕ້ອງຢຸດເອົາເປັນມືໃໝ່ໄປ. ອໍເດີໜັກໆ ລົວໆ ແໜ້ນໆ ແຈ່ມໆ ແບບນີ້. ເອົາໆ ແລ່ນມາຫຍັງນີ້ບໍ? ນ້ຳກະບໍ່ຫົດເທື່ອຊ່ວງນີ້ ເພາະວ່າດິນຍັງຊຸ່ມຢູ່ ບ່າມືຫົດເອົາ ບໍ່ໄດ້ແລ່ນສະປຣິງເກີເຂົ້າຢ່າງເຕັມທີ່ເທື່ອ. ນີ້ ຫຼານອັນແດກເຫຼົ້າເຮົານີ້ກະຍັງບໍ່ແລ້ວປານນີ້ເນາະ ວຽກຫຼາຍ ຕ້ອງໄດ້ໄປໄຮ່ໄປຫັ້ນຢູ່. ມື້ອື່ນນີ້ກະບໍ່ໄດ້ຢູ່ອີກແລ້ວ ໄປສົ່ງບັດເຊີນອີກແລ້ວ ສາມສີ່ບັດຊ້ອນຢູ່ຫັ້ນ. ບໍ່ທັນໄດ້ຫົດນ້ຳຫົດໃນດອກມື້ນີ້ ໂຈະກ່ອນມື້ນີ້ ລ້າງຜັກລ້າງຫຍັງສົ່ງໃຫ້ພໍ່ຄ້າຊາວຂາຍກ່ອນ. ໂອ້ ຕາເວັນແລງນະນີ້ ໂອ້ ໄປເອົາເບຍມາກິນຈັກສອງສາມແກ້ວກ່ອນເວີຍ ເພື່ອຢາກໄວ້.